ບັນດາທ່ານແຂກທີ່ມີກຽດ, ອັນດັບຕໍ່ໄປນີ້ ທ່ານຈະໄດ້ຕື່ນຕາຕື່ນໃຈໄປກັບການສະແດງຕາມລຳດັບດັ່ງນີ້: ການບິນໂດຣນ 590 ລຳ, ສະແດງພາບປະກອບແສງ, ສີ, ສຽງ, ເລົ່າປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູຈຳປາສັກ, ຍິງພູໄຟຫຼາກສີ, ຕໍ່ດ້ວຍບົດສະແດງຈາກນິທານພື້ນບ້ານສູ່ບົດລະຄອນ ຄູ່ຂະໜານຕຳນານຮັກສ່ວນນິລັນດອນ, ທ້າວຂ່າ ແລະ ນາງສີດາ. ບົດບາດທີ່ສົມຈິງສົມຈັງກັບການບັນຊາການກໍ່ສ້າງຜາສາດຫີນວັດພູ ແລະ ຊື່ນຊົມຕໍ່ນ້ຳໃຈເສຍສະຫຼະອັນສູງສົ່ງຂອງນາງສີດາຜູ້ງົດງາມ ທີ່ກະຕັນຍູຕໍ່ພໍ່ແມ່ຜູ້ບັງເກີດເກົ້າ ແລະ ຕໍ່ບ້ານເມືອງ. ຄົ້ນຄວ້າ, ຮຽບຮຽງ ແລະ ປະພັນບົດ ຂັນຄຳ ແກ່ນບຸດຕາ. ອອກແບບ ແລະ ຝຶກຊ້ອມການສະແດງ ຮ້ອຍເອກ ຈິດຕະກອນ ແກ້ວຄຳບານ ຈາກກອງສິລະປາກອນກອງທັບປະຊາຊົນລາວ, ນາງ ວາສະໜາ ວົງສະຫວັດ, ນາງ ສີວິໄລ ໄຊສີເມືອງ, ທ້າວ ຈັນສະໝອນ ສິງຫາລາດ, ນາງ ພູວົງ ແກ້ວມະນີ, ນາງ ວິນນາ ກົມຊານຸບານ, ນາງ ຫົງວິໄລ ປະທຸມຊາດ, ຄູຝຶກຈາກສູນວັດທະນະທຳເດັກ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ປະສານງານອຳນວຍຄວບຄຸມ ແລະ ສະໜັບສະໜູນດ້ານງົບປະມານການສະແດງ ທ່ານນາງ ສົມເລັດ ໂພສາລາດ ປະທານກຸ່ມບໍລິສັດຍິ່ງໂຊກໄຊ. ຈຳນວນນັກສະແດງຊາຍຍິງ 317 ຄົນ ຈາກສູນວັດທະນະທຳເດັກ ກອງບັນຊາການທະຫານແຂວງຈຳປາສັກ, ໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ, ໂຮງຮຽນມັດທະຍົມສົມບູນຈຳປາສັກ, ໂຮງຮຽນມັດທະຍົມສົມບູນໂພນງາມ ແລະ ໂຮງຮຽນມັດທະຍົມສົມບູນດອນຕະລາດ. ຜູ້ອຸປະຖຳການບິນໂດຣນໂດຍ ທະນາຄານພັດທະນາລາວ LDB, ອຸປະຖຳພູໄຟຫຼາກສີໂດຍ ທະນາຄານຮ່ວມພັດທະນາ JDB. ທັງໝົດແມ່ນພາຍໃຕ້ການຊີ້ນຳຂອງພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ.